ຕອນນີ້ຖືວ່າທາງຄະນະສົງວັດປ່າແກ້ງເສືອ ເຕັນຫີລາຄຳ ບ້ານບຶງໄຊຂອງພວກເຮົາ ໄດ້ມີຄວາມສະໝານສາມັກຄີກັນ ຂຸດເສົາຕໍໝໍກຳແພງເນາະ ຕໍ່ຈາກທາງດ້ານໜ້າອອກມາທາງດ້ານຂ້າງ ຖືວ່າທາງດ້ານຂ້າງນີ້ກໍຍາວເຕີບ ປະມານ 50 ປາຍແມັດ ຫຼືວ່າ 60 ພຸ້ນເນາະ. ກຳລັງສ້າງສາ ບໍ່ທັນສຳເລັດເນາະ ປັດຈຸບັນນີ້ ເຈົ້າຄູບາເຮົາເຮັດເອງເນາະ ສຳລັບກຳແພງ ຂຸດຮ່ອງປະມານນີ້ ກຽມຊິກໍ່ເສົາຕໍໝໍ ແລ້ວກະເທຄານ ເທຄານລຸ່ມ ແລ້ວກະຈະໄດ້ສືບຕໍ່ເທເສົາ ເທເສົາ ແລ້ວກະຈະໄດ້ກໍ່ ກໍຖືວ່າໃຊ້ອັນນັ້ນເວລາຫຼາຍສົມຄວນເນາະ ອາໄສແຕ່ເວລາວ່າງ ໃຊ້ເວລາເຮັດ ດ້ວຍຄວາມສະໝັກສາມັກຄີກັນ ບໍ່ໄດ້ຈ້າງຊ່າງເນາະ ຄະນະສົງເຮັດເອງ. ນີ້ແມ່ນທາງດ້ານໜ້າ ເຮົາສືບຕໍ່ຈາກທາງດ້ານໜ້າມາກໍ່ທາງດ້ານຂ້າງ ກຳລັງສ້າງສາພັດທະນາໃນປັດຈຸບັນນີ້ເນາະ ບໍ່ທັນໄດ້ສຳເລັດ. ຄະນະສົງເຮົາກະມີຄວາມສະໝານສາມັກຄີ ທັງຄູບາອາຈານ ທັງຈົວທັງນີ້ ເອົາພຽງໜ້າຊ່ວຍກັນນະ. ວັດປ່າແກ້ງເສືອ ຫີລາຄຳ ບ້ານບຶງໄຊເດີ ກຳລັງກໍ່ສ້າງປັດຈຸບັນເນາະ ຝາກກົດໄລແດ່ເດີ.